ຫຼາຍໂຕແລ້ວ 10 ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຂຶ້ນມາໄຮ່ ຂຶ້ນມາສີ່ຄົນ. ວັນນີ້ມີພໍ່ມີແມ່ ແລ້ວກະອາເອື້ອຍ ຂຶ້ນມາເຮັດວຽກຢູ່ໄຮ່ນີ້ແຫຼະ. ພໍ່ກັບແມ່ ຫຼືວ່າອາເອື້ອຍນີ້ແມ່ນອອກໄປເສຍຫຍ້າ, ສ່ວນຂ້ອຍນີ້ເອົາທໍ່ນີ້ໄປໃສ່ເນາະ, ໃສ່ທໍ່ເອົາ, ເຮົາຈະບໍ່ໄດ້ລະບາຍອີກ ເພາະວ່ານ້ຳມັນນ້ອຍ. ຕ້ອງໄດ້ໃສ່ທໍ່ເພື່ອບໍ່ໃຫ້ດິນມັນກືນນ້ຳເຂົ້າໄປເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ກຽມສຳລັບມັນທີ່ເຮົາຈະລ້ຽງໝູ ຫຼືວ່າເຄືອເປັດ. ສ່ວນໄກ່ນີ້ແມ່ນເຮົາເຄືອແລ້ວ ໃສ່ອາຫານເນາະ ຂົ້ວອາຫານ. ອັນນີ້ໃບມະອຶ ເຮົາຊອຍລ້ຽງເປັດ, ໃບມະອຶປົນກັບມັນ. ເຮົາເອົາຄຸກັບມຸມານຳເນາະ ເພາະວ່າເຮົາຊິຊ້ອນເອົາປາ ຊ້ອນເອົາປາໃຫ້ອັນລຸງເພິ່ນຄໍເນາະ. ເພິ່ນວ່າຕົວເອງຊິໄປລ້ຽງຕໍ່ອີກ. ເຮົາຊິຊ້ອນເອົາປະມານ 10-20 ໂຕ ເອົາມາໃຫ້ເພິ່ນລ້ຽງ. ມັນບໍ່ກິນແລ້ວ ໂຕມື້ວານນີ້ກະມັນບໍ່ກິນ. ຂ້ອຍລ້ຽງປະມື້ວານນີ້ ມັນຈ່ອຍແຮງ ຈັກຊິລ້ຽງແບບໃດອີກໝູນີ້. ເຮົາຕົ້ມກໍມັນບໍ່ກິນ ແມ່ນແຕ່ດິບແບບນີ້ແຫຼະ ແຄ່ແນ່ ເຮົາເບິ່ງມັນກິນ. ກິນ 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 ກິນໃຫ້ເບິດ. ມັນກິນແລ້ວຄາຍອອກ. ຍອມຄືກັນເດ້ ຂະໜາດເຮົາໃສ່ຫົວຫ່ານ ຫົວຫ່ານມັນຍັງບໍ່ທັນແຕກ ບໍ່ທັນເປື່ອຍປານໃດ ເພາະວ່ານ້ຳເຮົາໃສ່ບໍ່ຫຼາຍ. 2-3 ວັນກ່ອນຫັ້ນ ເຮົາຕຳໝຸ່ນໆ ແລ້ວກໍເຮົາຖອກໃສ່ອັນກະຕຸກຫັ້ນ ມັນບໍ່ກິນຈັກດີ້ເລີຍ ມັນແຕ່ແບບນີ້ແຫຼະມັນກິນ. ນ້ຳໄຫຼຕະຫຼອດເດ້ຢູ່ນີ້. ກາບ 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 ກາບ. ເອົ້າ ມັນບໍ່ມາກິນ. ຖອກໄວ້ ຈັກໜ້ອຍມັນກໍມາກິນເອງ. ເຫັນບໍ່ ຕົວສີດຳນີ້ມັນມາໄວ. ມື້ວານນີ້ຂ້ອຍໄປແປງ ນ້ຳກໍຄ່ອນຂ້າງຫຼາຍ ຈົນມັນໄຫຼອອກມາບ່ອນເຮົາລະບາຍ ເພາະວ່າໃນທໍ່ນີ້ກໍເຕັມແລ້ວນ້ຳ. ພໍ່ເພິ່ນພົ່ນເຫຼັກແວກກ່ອນທີ່ຈະລົງໄປເສຍຫຍ້າ ສ່ວນເຮົາກໍຊິເອົາອັນນີ້ໄປເນາະ ເອົາທໍ່ນີ້ໄປກັບກະຕຸກ ແວກ. ຖ້າວ່າມີຢາງໃນລົດສະບາຍ ເຮົາມັດໃສ່ ມັນຈະບໍ່ຮົ່ວງ່າຍ ບ່ອນເຮົາຕໍ່ທໍ່ ແຕ່ວ່າມັນບໍ່ມີ. ມື້ວານມື້ຊືນເຮົາເອົາໄປໃສ່ ໄປມັດໃສ່ທໍ່ຈັກໄດໂມເບິດເນາະ. ນີ້ເຮົາຈະໃຫ້ທໍ່ມັນຮອດນີ້ເລີຍ ແຕ່ວ່າທໍ່ນີ້ນີ້ຄືຊິບໍ່ຮອດດອກ ຕົວນີ້. ບ່ອນເຮົາລະບາຍຢູ່ນີ້ ໝູມັນມັກດຸດ ນີ້ ບ່ອນນີ້ນີ້ໝູນອນ ໃນ 4-5 ເດືອນກ່ອນ ຊ່ວງອາກາດຮ້ອນ ມັນມານອນຢູ່ນີ້. ເຮົາຊິຕໍ່ແຕ່ທໍ່ນີ້ແຫຼະ. ດົນເຮົາມັດໄວ້ ທໍ່ນີ້. ອັນນີ້ບ່ອນທໍ່ມັນຫັກ ຢ້ານວ່ານ້ຳມັນຊິບໍ່ໄຫຼ. ເອົາອັນນີ້ສຽບໃສ່. ບ່ອນທີ່ມັນຄົດ ເຮົາຕ້ອງເຮັດແບບນີ້ ແກະຕອກໄມ້ນີ້. ຖ້າວ່າເຮົາບໍ່ຕອກໄມ້ແບບນີ້ນີ້ ມັນຄົດແນ່ນອນເນາະ ເພາະວ່າທໍ່ນີ້ມັນງໍຫຼາຍເນາະ. ຕ້ອງເຮັດແບບນີ້ ເພື່ອໄມ້ມັນຄຶງ. ມີແຕ່ເຮົາຊິໄປຕໍ່ເລີຍ ແຕ່ສົດຢູ່ເທິງ. ເອົາກະຕົວນີ້ແຫຼະຕໍ່ໃສ່ ບໍ່ຮູ້ວ່າມັນຊິກັນນ້ຳໄດ້ຫຼືບໍ່ ຢ້ານວ່າມັນຮົ່ວ. ປາກກະຕົວນີ້ເຮົາຊຸບໃສ່ທໍ່ນ້ອຍກໍບໍ່ລົ້ມ ເຮົາຕ້ອງຕັດ. ຕັດສອງຂ້າງ. ແຕ່ແບບນີ້ແຫຼະ ເຮົາຊິປິດເອົາ. ນີ້ຢາງໃນລົດແໜ້ນເລີຍ. ບໍ່ຮົ່ວງ່າຍ. ໂອເຄ ຖືວ່າກໍພໍກັນໄດ້ເນາະ ເພາະວ່າທໍ່ນີ້ມັນບໍ່ຍາວ ຖ້າວ່າທໍ່ຍາວນີ້ມັນຈະອອກຫຼາຍເນາະ ທາງນີ້ນ້ຳມັນຈະຮົ່ວຫຼາຍ. ອັນນີ້ທໍ່ສັ້ນ. ພຽງຄະເທີນທໍ່ນີ້. ບໍ່ຮອດສ່ຳທໍ່ທີ່ເຮົາກຳນົດໄວ້ຢູ່ຫັ້ນ ນີ້ມັນມາສຸດຢູ່ນີ້. ຈາກນີ້ໄປກໍບໍ່ໄກປານໃດ ນີ້ໆ ປະມານ 2 ແມັດ 2 ແມັດກໍຮອດແລ້ວທໍ່ນີ້. 2 ແມັດເນາະ ບໍ່ຮອດທໍ່ໃຫຍ່ນີ້. ໃສ່ຄືນອີກທໍ່ນີ້. ເຮົາຕໍ່ທໍ່ແລ້ວນີ້ ເຮົາຕັດໄມ້ເນາະ ຕັດໄມ້ຫຼັກອັນນັ້ນຕາໜ່າງ ເພາະວ່າເຮົາຊິເອົາຕາໜ່າງມາກັ້ງໃສ່ໜອງປາອີກ ເພາະວ່າໃນຫົກເຈັດມື້ທີ່ແລ້ວນີ້ ເປັດມັນລົງໜອງຕະຫຼອດ. ຢ້ານວ່າມັນຊິສວບກິ່ນລູກປາ ຫຼືວ່າຫອຍ ຕ້ອງໄດ້ກັ້ງຕາໜ່າງໄວ້ອີກ. ເຮົາຊິສັກຫຼັກໄປກ່ອນ ສັກຫຼັກໃຫ້ມັນອ້ອມຮອບ ແລ້ວຊິເອີ້ນພໍ່ມາກັ້ງນຳກັນ. ເຮົາກັ້ງຄົນດຽວມັນຈະຍາກແດ່. ເອົາແຫຼມເພື່ອສະບາຍ ເຮົາສັກລົງດິນ. ໃສ່ຫຼັກສັ້ນເບື້ອງໜ້າ ເບື້ອງທີ່ເຮົາມາຕັກນ້ຳຫົດຜັກ. ຕາໜ່າງນີ້ພໍ່ຄູໄວ້ຢູ່ນີ້ ຕາໜ່າງທີ່ເຮົາກັ້ງໄວ້ບ່ອນເຮົາປູກຜັກແຕ່ກ່ອນ ພໍ່ຄູໄວ້ ກໍເລີຍເອົາມາກັ້ງໃສ່ໜອງເປັດໜອງປາອີກ. ຕາໜ່າງພໍ່ຄູໄວ້ ແຕ່ວ່າ ມີບາງບ່ອນນີ້ບໍ່ມີເຊືອກແບບນີ້ ເຊືອກທີ່ເຮົາເຄັ່ງໃສ່ເບື້ອງສົ້ນ. ເຮົາເລີ່ມກັ້ງຕາໜ່າງ. ເຮົາມັດສົ້ນຢູ່ນີ້ກ່ອນ. ແບບນີ້ເຮົາກັ້ງ ສ່ຳພໍມັນຍ່າງມາ ມັນເບິ່ງມີຕາໜ່າງ ມັນກະຄາແລ້ວແຫຼະ. ເຮົາກັ້ງຕາໜ່າງກະແລ້ວເນາະ ອ້ອມຮອບເລີຍໜອງຂອງເຮົາ. ແຕ່ວ່າພາກນີ້ນີ້ບໍ່ມີເຊືອກອີກເບື້ອງເທິງ ກະບໍ່ເປັນຫຍັງ ປະແບບນີ້ເລີຍ. ແມ້ແຕ່ເບື້ອງນັ້ນມີເນາະ ຮອດນັ້ນ ແມ້ແຕ່ຕິດຕາມເບິ່ງວ່າອັນເປັດມັນສາມາດລົງໄດ້ຫຼືບໍ່. ຄັນເຮົາບໍ່ຕັດປີກມັນ ເຮົາກັ້ງສ່ຳນີ້ບໍ່ຢູ່ດອກ ແຕ່ວ່າປີກເຮົາຕັດແລ້ວເບື້ອງປາຍມັນ ມັນອາດຈະບິນບໍ່ໄດ້. ນ້ຳທີ່ມັນອອກຈາກທໍ່ນີ້ເຢັນ ແຕ່ວ່ານ້ຳໃນໜອງນີ້ຄ່ອນຂ້າງອຸ່ນ. ເອົາລະ ສ່ຳນີ້ ຕັກໄວ້ຢູ່ນີ້ ຊິລົງໄປຊ້ອນເລີຍ. ມຸ້ງອັນນີ້ນີ້ເຮົາໃຊ້ສະເພາະໄປນອນປ່ານອນໄຮ່. ເອົາມຸ້ງອັນນີ້ຊ້ອນຂຶ້ນເທິງເລີຍ ຮອດແຈເບື້ອງນັ້ນ. ເຄັ່ງຫຼືຍັງດູນ. ຈ້ຳນີ້ກະຕຽກເລີຍ. ເອົາຊ້ອນຮອບດຽວກະໄດ້ຢູ່ ກໍຈະໄດ້ປະມານເຈັດແປດໂຕນີ້ແຫຼະ. ໂອ້ ມັນຄັນດາວ ອະ ກະດາ ລາຊິບອງຢູ່ກາງ ປະບາ ນະ ຢາ ບໍ່ຢູ່ ອີເດັກອີລຸງກະຕອກ ອີດອກ ອີດອກ ກ້າວ ກ້າວອັນໄຫນ ມັນສະຫຼາດຄືກັນໃດ໋ ມັນໂດດເມື່ອກີ້ນີ້ ຮອດໃຈເບື້ອງນັ້ນ ມັນໂດດຂຶ້ນຈາກມຸ້ງ. ໂອ້ ກໍເສັງເກຍ ເອົາໄວ້ຕັ້ງແລ້ວບອງປອງເລີຍ. ມັນໂດດຂຶ້ນ ລາຍ ລາຍ ດອງບັງກອຍແນ່ ດອງ ເຂົາເອົາປາງ ທີ່ເອົາຢູ່ກາງນີ້ ຍາດ ຮະ ມັນໂດດແລ້ວ ໄລ່ ໄລ່ເລີຍ ຍາດ ກາກກໍຄືດາ ເຂົາບອກຈະແນກຕາກໜ້ອຍ ແນກ ແນກ ໝົດແລ້ວ. ໂອ້ ມັນໂດດຫຼາຍເລີຍ. ເອີ ເອົາແລ້ວ ສ່ຳນີ້. ນີ້ ຫຼາຍໂຕແລ້ວ ເພິ່ນຂໍນີ້ 20 ໂຕ ອັນນີ້ກໍຫຼາຍແລ້ວ ບາງກີອີກເທື່ອໜຶ່ງ ຢູ່ຫັ້ນ 10 ແລ້ວບໍ່? ສາມອີກ ລາວ ລາວ ໂອ້ ຫຼາຍ ຫຼາຍ ໂຕລາວ ຫົກ ມັນເຫຼືອແຫຼະ 20 ປາຍກວ່າໂຕແຫຼະ. ນີ້ ເຈັດ ແປດ ເກົ້າ 10 ອອກດາວ ໃຫ້ເລີຍ 20 ປາຍກວ່າໂຕ. ເຢີຍ ຕຣອເລີຍກະ ແກະ 25 26 ໂຕ. ຢ່າໄດ້ນີ້ ຢ່າ ຢ່າ ດາວ ລາວ ນີ້ ສອນເອົາປານ້ອຍ 20 ປາຍກວ່າໂຕ 26 27 ໂຕນີ້ແຫຼະ ແລ້ວຫອຍອີກເຈັດໜ່ວຍ ໃຫ້ລຸງເພິ່ນເອົາໄປລ້ຽງຕໍ່. ແມ່ເກັບໝາກແຕງ ໝາກແຕງທີ່ເຮົາປູກຢູ່ນີ້ ແນວພັນທີ່ FC ຈາກຝັ່ງໄທຝາກມາໃຫ້. ອັນນີ້ແມ່ນແມງເນາະ ມັນມາຕອດ ເຮັດໃຫ້ມັນຍັງບໍ່ທັນສຸກ ມັນແຂງເນາະ ເນື້ອມັນ ຄືກັນກັບໝາກແຕງເຮົານີ້ແຫຼະ ຖ້າວ່າມີແນວມາກັດມາຕອດນີ້ ມັນເນົ່າກ່ອນ. ໝາກແຕງຫຼາຍ. ແຕ່ກ່ອນນີ້ເຮົາເຫັນແຕ່ຄົນຢູ່ເມືອງຫັ້ນ ເຂົາເຈົ້າປູກກິນ. ນີ້ ຖ້າວ່າແມງບໍ່ຕອດນີ້ ເວລາມັນສຸກມັນຈະອອກຊິຫວານໆ. ສຳລັບວຽກທີ່ເຮົາຂຶ້ນມາເຮັດວັນນີ້ກໍມີແຕ່ສ່ຳນີ້ແຫຼະ ມີແຕ່ເຮົາພາກັນກັບບ້ານ ເພາະວ່າເຂົ້າປາອາຫານເຮົາກໍບໍ່ໄດ້ເອົາມາ ມາກິນເຂົ້າທ່ຽງຢູ່ບ້ານ. ອາເຕື້ອນີ້ຍ່າງໄປກ່ອນແລ້ວ ເພິ່ນມາເຮັດຂອງກິນ. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຈັ່ງໃດກໍຂໍອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ ພົບກັນໃນຄລິບຕໍ່ໄປ.